ອັນວ່າ ໂອ້ ມັນເຮັດຄັກໄດ້ທີ່ເນາະ. ໂດຍ ເຮົາບໍ່ຢາກໃຫ້ ໂອ້ ຄັນສົມມຸດວ່າເອົາໂຕຖືກນັ້ນ ລາຄາແມັດລະ 80 ນະ ໃຫ້ມັນເອົາໂຕສີຂາວເລີຍ ບໍ່ຕ້ອງເອົາເປັນສີ ມັນຈະ ມັນບາງໂພດຫັ້ນນະ. ເພາະວ່າມັນສີມັນເຄືອບຂຶ້ນມາກໍໜາເຕີບແລ້ວແມ່ນບໍ່ອ້າຍ? ແມ່ນ ໆ. ຄັນເຮົາເອົາບາງເດ້ ມີແຕ່ເຫຼັກຢ່າງດຽວນະ ມັນຈັກມິນຈັກມິນມັນກໍໄລ່ສ່ຳນັ້ນເລີຍ. ແລ້ວຄວາມທົນທານມັນກໍຊິດົນກວ່າອັນໂຕທີ່ເປັນສີ. ແມ່ນໆ ມັນເວົ້າແນວນັ້ນໄດ໋. ໂດຍ ຫວຽດມັນເວົ້າແນວນັ້ນ. ໂດຍ ເອົາໂຕຂາວລ້ວນເລີຍແຫຼະ ຂອບມັນນະ ເຈົ້າຢາກໄດ້ຂອບສີຫຍັງເຈົ້າກໍບອກເຂົາ. ແມ່ນ. ເອົາຂອບທີ່ແຕ່ງຂອບມັນນີ້ນະ. ເຈົ້າຢາກໄດ້ສີຫຍັງກັບສີແດງສີນັ້ນສີນີ້ ເຈົ້າກໍບອກເຂົາ ເຂົາເອົາສະເພາະຂອບມັນໂຕນັ້ນນະ. ມີແຕ່ວ່າມັນເວົ້າ 19 ລ້ານນະແມ່ ແຕ່ຈິງເນາະ. ໂດຍ ສັ່ງເຄື່ອງນະ 19 ລ້ານແຫຼະ. ແມ່ນອີ່ຫຼີ. ແຕ່ວ່າ ລາວສັ່ງເຄື່ອງແລ້ວເນາະ ຊິສັ່ງເຄື່ອງມາໃໝ່ນີ້ 19 ລ້ານ. ສັ່ງໃໝ່ອີກ. ແລ້ວເຮົາຢາກໃຫ້ລາວ ອັນເຈົ້ານະໂທໄປເວົ້າກັບລາວວ່າ ເງິນມັນຢ້ານມັນບໍ່ພໍນະ. ຫຼັງສັງກະສີນີ້ ເອົາໂຕເປັນສີຂາວລ້ວນເລີຍນະ ລາຄາເທົ່າໃດ? ໄດ້ໆ. ເຮົາບໍ່ເອົາໂຕສີນະ ເວົ້າງ່າຍໆຊະເນາະ. ເອົາໂຕລະ ອັນລາຄານີ້ນະ ເງິນເພິ່ນບໍ່ພໍ ເພິ່ນໄປໄລ່ເບິ່ງເງິນເດີ. 19 ລ້ານ. ລາວໄລ່ເຫຼັກອີຫຍັງ ນັອດນະ ຄົບເບິດເລີຍບັດນີ້ນະ. ຄົບໝົດເລີຍ ບໍ່ໄດ້ຕິຫຍັງອີກ. ຄົບເບິດເລີຍນະ ແບບວ່າ 19 ລ້ານນີ້ຄືລາວເຮັດໃຫ້ລະອຽດເບິດ ລາວວ່ານະ. ທັງໄມ້ເຊີລົງເຊີລ່າທຸກຢ່າງເບິດເລີຍນະ 19 ລ້ານ. ແຕ່ນ້ອງນະ ຄືສັງກະສີນະ ຢ້ານວ່າມັນແພງໂພດແຫຼະ ເຮົາເອົາແມັດໜຶ່ງມັນແພງນະ ຢ້ານເງິນເຮົາບໍ່ພໍ. ແມ່ນ. ແລ້ວເຮົາຈະໄປຄຸຍກັນວ່າ ບໍ່ ເຮົາບໍ່ເອົາສີ ເຮົາຢາກໄດ້ແຕ່ສັງກະສີບໍ່ເປັນສີນະ ສັງກະສີຂາວລ້ວນເລີຍ. ຂາວລ້ວນເນາະ. ແລ້ວມັນແມັດໜຶ່ງເທົ່າໃດຫັ້ນນະ? ໄດ້ໆໆ. ໂດຍ ແມັດໜຶ່ງເທົ່າໃດແຫຼະ ຄັນສົມມຸດວ່າລາວເວົ້າວ່າແມັດເທົ່ານັ້ນເທົ່ານີ້ແຫຼະ ກະຄັນມັນຫຼຸດລົງມາອີກກະ ມັນກະຊິໄຄແດ່ແມ່ນບໍ່ລະ? ໂດຍ. ເພາະວ່າມື້ນັ້ນເຮົາກໍຈົກເງິນຊື້ອັນວ່າ ໂອ້ ເຫຼັກມາມື້ນັ້ນເອງ. ຫຼາຍແລ້ວ. ໂດຍ. ສົມມຸດວ່າເຮົາເວົ້າສັກສີ ຄັນລາວວ່າແພງ ເຮົາກໍຂໍນຳລາວອີກ. ຕະເບີນວ່າຊັ້ນວ່າ ຮ້ານກໍໄດ້ ເຈົ້າຊິໄປຫຼິ້ນພຸ້ນບໍ່? ລະວັງເດີ ລະວັງແກ້ວເດີ ລະວັງແກ້ວ ລະວັງຂວດເດີລູກເດີ. ລະວັງມັນວ່າເສດແກ້ວປັກຕີນປັກມືເດີ. ແມ່ນຫຍັງ ເວົ້າຫຍັງກັນດຽວນີ້ນະບໍ່? ເວົ້າໃຫ້ເຂົ້າໃຈນຳແດ່ ເປັນຫຍັງດຽວນີ້? ແມ່ມາໄກຖາມວ່າເປັນຫຍັງເສົາຄືເປັນແບບນີ້? ອໍ ມາແລ້ວມັນສັ່ນໂພດ. ໂດຍ ໂດຍ ໂດຍ. ລູກສາວໄປໃສກໍ ໄປອາບນ້ຳຊະບໍ່? ອາບນ້ຳ. ໂອ້ ບັງເອີນລະຫາລະອາບໄປ. ເອົ້າ ພີ່ນ້ອງເອີຍເນາະ ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດ ພີ່ນ້ອງເອີຍ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ເນາະ ພີ່ນ້ອງ. ຄືເກົ່າຄືເດີມ ໄລ່ເບິ່ງຄັກແລ້ວ ພີ່ນ້ອງເອີຍ ວ່າເງິນຄ່າສ້າງນີ້ພໍຢູ່ ແຕ່ວ່າຄ່າເຄື່ອງນະບໍ່ພໍ ພີ່ນ້ອງເອີຍເນາະ ຂາດຫຼາຍເຕີບເນາະ ພີ່ນ້ອງເນາະ. ຂາດຢູ່ 10 ປາຍລ້ານ ຄັນຊິສັ່ງບັດ ບໍ່ກ້າສັ່ງນະ ພີ່ນ້ອງເອີຍ ລຸງກໍໄດ້ ເພາະວ່າທັງນີ້ທັງນັ້ນບັດຍັງບໍ່ທັນໄດ້ລົມກັບອ້າຍຮັກລຸງຢູ່ ຫຼືວ່າຜູ້ໃຫຍ່ໃຈດີທີ່ເພິ່ນຊ່ອຍນີ້ແຫຼະເນາະ ພີ່ນ້ອງເນາະ. ມີແຕ່ວ່າຊິອັດສຽງບອກອ້າຍລາວກ່ອນ. ຕອນນີ້ເປັນເວລາຢູ່ 18 ນາລິກາ ຕົງເປະເລີຍ ພີ່ນ້ອງເອີຍເນາະ ຫຼືວ່າ 6 ໂມງແລງບ້ານເຮົາກໍໄດ້ເນາະ. ຢ້ານວ່າອ້າຍເພິ່ນຢູ່ທາງອາເມລິກາ ຢ້ານວ່າເພິ່ນບໍ່ທັນຕື່ນ ຊິໂທໄປກໍຈະລົບກວນອ້າຍລາວເນາະ ພີ່ນ້ອງເນາະ. ໂດຍ ອ້າຍ ສະບາຍດີເດີ ເຈົ້າເຮີມເດີ ເດີ. ພໍດີວ່ານ້ອງມີເລື່ອງຢາກຄຸຍນຳອ້າຍ ເລື່ອງນີ້ແຫຼະອ້າຍເອີຍ ໂຄງຫຼັງຄາບ້ານເຮືອນນ້ອງແຕງກິນນີ້ແຫຼະ. ພໍດີວ່າເພິ່ນໄລ່ຄົບທຸກຢ່າງ ອັນທີ່ໂຕທີ່ມັນຂາດ ທີ່ມັນບໍ່ພໍນະ ມັນຍັງເຫຼືອຢູ່ປະມານ 19 ລ້ານ ວ່າຊັ້ນວ່າ. ໂອ້ຍ ອ້າຍເອີຍເນາະ ມີແຕ່ວ່າດຽວນ້ອງໄລ່ເບິ່ງເງິນ ດຽວນ້ອງຊິໂທຫາອ້າຍອີກເທື່ອໜຶ່ງວ່າມັນຂາດເທົ່າໃດ ເພາະວ່າທາງອ້າຍເພິ່ນຝາກມາອີກ 550 ພີ່ນ້ອງເອີຍ. ແຕ່ວ່າມັນບໍ່ພໍ 550 ມັນໄດ້ 11 ລ້ານໜ້ອຍໆເນາະ 11 ລ້ານ 5 ແສນນີ້ແຫຼະ ຄັນລຸງຈຳບໍ່ຜິດ. ແລ້ວເງິນທີ່ກ່ອນອ້າຍລາວຝາກມາຫັ້ນ ເອົານ້ອງໝາ ຕອນນັ້ນນີ້ມັນໄດ້ຢູ່ 20 ລ້ານກັບ 8 ແສນ ອັນຄ່າສ້າງ ແລ້ວກະລຸງສັ່ງເຄື່ອງມາ ຕອນນັ້ນມັນເຫຼັກມັນບໍ່ພໍ ອັນນີ້ແຫຼະ ມັນບໍ່ພໍ 10 ປາຍໂຕເນາະ ລຸງສັ່ງມາແລ້ວ 2 ລ້ານກວ່າກີບ ພີ່ນ້ອງເອີຍ. ເຫຼັກ ແລ້ວກະອັນວ່າອີ່ຫຍັງມາແດ່ນີ້ແຫຼະ ປະມານ 2 ລ້ານ 2 ນີ້ແຫຼະ 10 ກວ່າໂຕເນາະ. ມັນມີເຫຼັກເສັ້ນມັນ ແລ້ວກໍອັນວ່າພວກທີ່ມັນບໍ່ພໍຫັ້ນ ໂຕນີ້ອີກນີ້ ໂຕອັນ 4 ຄູນ 4 ນີ້ມັນມີຢູ່ສອງໂຕເນາະ. ໂຕນັ້ນມັນວ່າສັ່ງເພິ່ນມາສົ່ງແລ້ວມັນຍັງບໍ່ພໍອີກ ຂາດອີກຈັກໂຕບຸນີ້ ທາງອ້າຍລາວວ່າຫະ. ຕອນແລກລາວໄລ່ຄິດວ່າມັນຊິພໍພີ່ນ້ອງເອີຍ ແຕ່ວ່າມັນບໍ່ພໍເນາະ ມັນຕ້ອງຊື້ມາເພີ່ມອີກ. ໄລ່ເບິດທຸກສິ່ງທຸກຢ່າງ ລາວບອກວ່າຄ່າເຄື່ອງນີ້ ເອົາໃຫ້ມັນແລ້ວເບິດ ທັງໄມ້ຜາເຊີລ່າ ທັງຫຍັງ ທຸກຢ່າງເລີຍນະ ເວົ້າງ່າຍ ໂຄງຂຶ້ນໂຄງຫຼັງຄານີ້ນະ 19 ລ້ານ ວ່າຊັ້ນວ່າ. ປາ ແຕ່ເງິນນະມັນເຫຼືອຢູ່ປະມານ 10 ລ້ານໜ້ອຍໆ ອັນລວມ ບໍ່ລວມຄ່າຊ່າງ ແຕ່ວ່າຄ່າຊ່າງນະມັນກໍບໍ່ພໍອີກຕ່າງຫາກ ເພາະວ່າຕອນນັ້ນນະ ລຸງສັ່ງໄມ້ມານະ ມັນເທົ່າໃດແລ້ວພີ່ນ້ອງເນາະ. ໂອ້ຍ ນະ ອັດສຽງໄປກໍລືມ ໂອ້ຍ ລືມສົ່ງໃຫ້ອ້າຍ ຂໍໂທດຂໍອະໄພຫຼາຍໆ ອ້າຍເອີຍ. ໂດຍ ເບິ່ງ ເອົາໄວ້ຢູ່ດອກໃນນີ້ແຫຼະ. ລຸງກໍບອກເພິ່ນ ອັດຄລິບຢູ່. ໂດຍ ໂດຍ ອ້າຍ ຂໍໂທດຫຼາຍໆເດີເຈົ້າ ພໍດີວ່ານ້ອງອັດຄລິບຢູ່ ລືມວ່າລົມມັນວ່າອັດສຽງໄປຫາອ້າຍ. ໂດຍ ໂດຍ ຂໍໂທດຫຼາຍໆເຈົ້າ. ໂອ້ຍເນາະ ພີ່ນ້ອງເນາະ ເຖົ້າເດ້ ລືມ ລືມ. ແຕ່ວ່າດຽວເບິ່ງ ອັນເບິ່ງຊຸດກ່ອນຫັ້ນກ່ອນເນາະ. ໂອ້ ຜູ້ສາວ ອາບນ້ຳແຕ່ເວັນແທ້ມື້ນີ້. ເວັນແຕ່ໃສ 6 ໂມງແລ້ວເນາະ. ໂດຍ 6 ໂມງແລ້ວ ຕາຍ. ເຫັນບໍ່ ບອກເມື່ອກີ້ວ່າ 6 ໂມງ ບອກວ່ານີ້ວ່າ 6 ໂມງແລ້ວວ່າຊັ້ນວ່າ. ເກັບໄວ້ຢູ່ດອກ ພີ່ນ້ອງ ດິນມັນກໍໄດ້ເນາະ. ເຫັນວ່າອ້າຍເພິ່ນບໍ່ທັນຕື່ນ ບໍ່ກ້າໂທຫາເອົາ ເລື່ອງຄຸຍກັບເພິ່ນກໍໄດ້ເນາະ. ເນາະ ເບິ່ງ 4,650,000 ກີບເນາະພີ່ນ້ອງເນາະ. 4,650,000 ກີບ ມີທາງທ່ານລຸງໃຫຍ່ໃຈດີຢູ່ທາງຝັ່ງໄທ ເພິ່ນຝາກມາໃຫ້ລຸງ ອັນວ່າ ມອບເງິນໃຫ້ນ້ອງແຕງກິ່ງ ແຕ່ວ່າລຸງເປີດສົມທົບເຮັດຫຼັງຄານີ້ແຫຼະ 4 ລ້ານກີບ ແຕ່ມັນບໍ່ພໍຢູ່ 650,000 ກີບ ລຸງກໍເລີຍຍົກເງິນອ້າຍໃຫຍ່ໃຈດີເພິ່ນໃສ່ ພີ່ນ້ອງເອີຍ. ໂຕນີ້ນະ ຫຼັງຄາເຮືອນນ້ອງແຕງກິ່ງ ໂຕເລັກແລກສັ່ງມາເນາະ 4,650,000 ກີບ ເງິນຜູ້ໃຫຍ່ໃຈດີທາງຝັ່ງໄທມີຢູ່ 4 ລ້ານ ຍົກເງິນອ້າຍລາວໃສ່ອີກ 650,000. ດຽວລຸງຊິໄປໄລ່ລະອຽດເບິ່ງ ແລ້ວກໍຊິວ່າມັນເຫຼືອຄ້າງເທົ່າໃດເນາະ ພີ່ນ້ອງ. ແລ້ວກໍມາສັ່ງເຫຼັກມາອີກ ຕອນນັ້ນເຫຼັກເສັ້ນ 3 ຄູນ 3 12 ໂຕ ແລ້ວກໍເຫຼັກອັນວ່າ 4 ຄູນ 4 ອີກສີ່ໂຕ ນີ້ແຫຼະ ປະມານນີ້ແຫຼະເນາະ ພີ່ນ້ອງເນາະ. ມັນເບິດເທົ່າໃດລະ ເພາະວ່າມັນໂຕໜຶ່ງນີ້ມັນແສນປາຍກີບເນາະ ໂຕລະແສນກວ່າກີບເນາະ ແສນປາຍກີບ. ດຽວລຸງຊິເບິ່ງຢູ່ ເພາະວ່າບິນມັນຢູ່ເຮືອນ ວ່າມັນລາຄາເທົ່າໃດເນາະ. ເພາະວ່າເສັ້ນໜຶ່ງນີ້ ຈຳບໍ່ຜິດນີ້ ເສັ້ນລະ 55,000 ຫຼືເສັ້ນລະ ບໍ່ແມ່ນ 155,000 ລວມຄ່າສົ່ງ. ຄັນວ່າເພິ່ນເອົາມາເອງນະ ຄັນເຮົາເອົາມາເອງນີ້ 150,000 ແມ່ນລະເພິ່ນເນາະ. ໂອ້ຍ ຫຼົງລືມພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ເອົາ ກາບສະບາຍດີເດີພີ່ນ້ອງເດີ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດ ເຂົ້າມາຮັບມາຊົມຊ່ອງລຸງເພີ່ມ Channel ຄືເກົ່າຄືເດີມ ຊ່ວງແລງໆເນາະພີ່ນ້ອງເນາະ. ໂດຍ ນີ້ລະ ໂຄງຫຼັງຄາຂຶ້ນແລ້ວກໍງາມເລີຍພີ່ນ້ອງເອີຍເນາະ ຈວດຈາດຂະໜາດເລີຍ. ໂດຍ ໂທ້ ມົວແຕ່ເວົ້າອະທິບາຍໃຫ້ພີ່ໃຫ້ນ້ອງຟັງເລື່ອງຫຼັງຄົງຫຼັງຄາ ມູນລະຄ່າ ມັນກໍຕົກໃຈເດ້ພີ່ນ້ອງເອີຍ. ລຸງກໍ ປໍ ແພງດີບໍ່ ແພງຈົນວ່າບໍ່ກ້າຊິອັນວ່າໂທຫາອ້າຍລາວເລີຍ. ເພາະມັນໂຫດໂພດເດ້ພີ່ນ້ອງ ໂຫດອີ່ຫຼີເນາະ. ສະເພາະຂຶ້ນໂຄງຫຼັງຄານີ້ພີ່ນ້ອງ ເກືອບແມ່ນຫຼາຍ ຫຼາຍສິບລ້ານນີ້ແຫຼະພີ່ນ້ອງເນາະ. ເພາະວ່າທັງນີ້ທັງນັ້ນກະ ທາງພໍ່ນ້ອງແຕງກິ່ງເພິ່ນຊື້ມານຳແດ່ເດ້ພີ່ນ້ອງເອີຍ ນີ້ນະເນາະ. ຄັນວ່າພໍ່ນ້ອງຕິງກິງເພິ່ນບໍ່ຊື້ມານຳນີ້ແຮງ ປະໂທ ຊ່ຳຊິໜັກພີ່ນ້ອງເອີຍເນາະ. ຊ່ຳຢູ່ ອັນວ່າລູກຊາຍໄປສູ່ຜູ້ສາວແລ້ວ ບໍ່ມີເງິນໄປຂໍລູກໃພ້ພີ່ນ້ອງເອີຍ. ຂະມັງ ເຂົາເອີ້ນແບບນີ້ນະ ຂະມັງອີ່ຫຼີເນາະ. ໂອ້ ເນາະ ເອົາ ສະບາຍດີເດີ ທາງນີ້ເດີ. ໂດຍ ເອົາ ສະບາຍດີລູກຫຼ້າ. ໂດຍ ໂອ້ ເກັ່ງເລີຍ ກໍຍັງອັນນີ້. ໃສພໍ່ໃຫຍ່ນ້ອຍຍັງບໍ່ມາຢູ່ບໍ່ນີ້ນະ? ລາວຍັງບໍ່ທັນມາ. ລາວໄປຂາຍໄກ່ຢູ່ຫວຽດເຊົ້ານີ້. ລາວບໍ່ທັນໄດ້ມາແລ້ວ ເຮົາຊິຄຸຍກັນຈັ່ງໃດຊະນີ້ນະ? ເງິນຄ່າຊົງຄ່າສ້າງເຮົາກໍຈັກຊິຂາດ ຈັກຊິເຫຼືອ ຈັກຊິພໍ ຈັກຊິອັນນີ້ເທົ່າໃດນີ້ນະ. ໂອ້ຍ ພີ່ນ້ອງເອີຍ ອຸກໃຈເດ້ ຍັງເວົ້າຢູ່ເດນີ້ນະ ຈັກມັນຊິເບິດເທົ່າໃດ ຈັກມັນຊິຂາດເທົ່າໃດ ລຸງຍັງບໍ່ທັນໄດ້ນັບແນ່ໆເລີຍນີ້. ອັນນີ້ນີ້ຍັງບໍ່ໄດ້ລວມຫ້ອງນ້ຳສາວກອງມີ ສາວກອງມີນະໜ້າຈະພໍ ສາວກອງມີນະ ອາດຊິເຫຼືອຢູ່ເລັກໆນ້ອຍໆຂອງສາວກອງມີ ຖ້າວ່າມັນເຫຼືອຫັ້ນນະ ເພາະວ່າຊື້ເຄື່ອງມານີ້ກະ ມັນຕົກໄປ 8-9 ລ້ານແລ້ວເນາະ ແຕ່ຄ່າສ້າງອີກ. ແຕ່ເກົ່າລາວກັບຈັກໂມງ? ບາງເທື່ອກໍ 7 ໂມງ ບາງເທື່ອກໍ 6 ໂມງ. ເອີ ນີ້ລາວເອົາໄກ່ໄປຂາຍບໍ່? ເອົາໄກ່ໄປຂາຍຢູ່ຫວຽດພຸ້ນ. ອໍ ໂດຍໆໆ ແລ້ວໄປຂາຍທ່າສະແດນ ແບບວ່າຂາຍທ່າສະແດນ ຄົນຊື້ໜ້ອຍ ແບບໄປຂາຍຢູ່ພຸ້ນ ຂາຍຍົກເປັນໂລ. ອໍ ເວົ້າງ່າຍວ່າລາວໄປຂາຍນີ້ຂາຍເປັນໂລ. ໂດຍ ຂາຍໂລເອົາ. ສົມມຸດວ່າເງິນບໍ່ພໍນີ້ ເຮົາຊິເຮັດຈັ່ງໃດແມ່ນຕະກີ້ ຖາມແດ່? ໂອ້ໂຫ ຮະ? ເງິນບໍ່ພໍກໍປະແມ່ນນັ້ນລະ. ບໍ່ ສົມມຸດວ່າເງິນບໍ່ພໍແລ້ວ ຈາກລາຄາອັນໂຕ ເຮົາຊິເອົາລາຄາໂຕອັນ 80 ພັນນັ້ນ ແລ້ວເຮົາຊິລົດລົງມາເອົາໂຕລະ 65 ພັນບໍ່ ແມັດໜຶ່ງ? ຕາມຕະລຸງ. ຮະ? ຕາມຕະລຸງ. ເອົາ ລຸງຢ້ານມັນບໍ່ພໍ ບໍ່ແມ່ນຫຍັງດອກ. ກໍຕາມຕະລຸງ ເຮົາບໍ່ຮູ້. ແຕ່ວ່າມັນຊິມີຢູ່ບໍ່ລະ ຊຸມື້ນີ້ກໍໄດ້ ໂຕແມັດລະ 92 ພັນນະ ມັນແພງໂພດໂຕນັ້ນກໍເນາະ. ໂດຍ. ມັນກໍຊິເພີ່ມຂຶ້ນຫຼາຍລ້ານເຕີບເດ້. ແລ້ວແຕ່ລຸງ. ເພາະວ່າຫຍັງພີ່ນ້ອງເອີຍ ເຮືອນມັນຫຼັງໃຫຍ່ດີເນາະ ເຮືອນແມ່ຕະກິງນີ້ນະ ເພາະວ່າສະເພາະໂຕເຮືອນນີ້ມັນ 7 ຄູນ 8 ເນາະ. ໂດຍ. ຕໍ່ອອກໄປຂ້າງນອກອີກ ບາດນີ້ 4 ແມັດປາຍ 4 ແມັດ 90 ເກືອບ 5 ແມັດ ເບິ່ງແດ່. ລວມເທົ່າໃດລຸງ? ກະ 7 ຄູນ 12. ມັນຫາ ແມ່ນ ທັງໝົດນີ້ 7 ຄູນ 12 ປາຍໆເລີຍ. ໂດຍ. ໂດຍ ເກືອບ 7 ຄູນ 13 ແມ່ນ ເຈົ້າຄິດເບິ່ງວ່າເຮືອນມັນນ້ອຍຫຼືນີ້ ເຈົ້າຄິດເບິ່ງວ່າ ສົມມຸດວ່າກັ້ນຫ້ອງນີ້ຫ້ອງໜຶ່ງນະນະ ຫ້ອງບັກໃຫຍ່ເດ້ ຫ້ອງນີ້ນະ ຫ້ອງແຕ່ລະຫ້ອງໃຫຍ່ເດ້. ກັນ ຄືວ່ານີ້ນະ ຈຶ່ງຢາກໄດ້ສອງຫ້ອງ. ເອີ ແມ່ນຢູ່ ສອງຫ້ອງຫັ້ນແຫຼະ ຄັນວ່າມີເງິນ. ໂດຍ. ເອີ ມີເງິນຈັ່ງກໍ່ ມີເງິນຈັ່ງກັ້ນຂຶ້ນນະ ຕອນນັ້ນນະ ເອົາແຕ່ວ່າເອົາກໍ່ອ້ອມຂຶ້ນມານີ້ກໍໂອເຄເລີຍນະ ຂ້ອຍວ່າຫັ້ນນະ ໂດຍ ເນາະ. ໂດຍ. ມີເງິນຈ້າງຊ່າງກໍ່ອ້ອມນີ້ກໍໂອເຄເລີຍນະ ແຕ່ວ່າຊ່າງເພິ່ນເຮັດຄັກຢູ່ ພີ່ນ້ອງ ເຮັດລະອຽດຄັກຢູ່ເນາະ. ເພິ່ນຍັງຊິກໍ່ອີກໄດ໋ເສົາເນາະ. ຮະ? ເພິ່ນຍັງຊິກໍ່ບ່ອນເຫຼັກອັນ ບໍ່ແລ້ວ ເວລາເຮົາກໍ່ຂຶ້ນເພິ່ນແລ້ວ ເພິ່ນຈະໃຫ້ຄົນອື່ນກໍ່ຂຶ້ນໃຫ້. ອັນນັ້ນຍັງວ່າ ໂດຍ ລາວເວົ້າເມື່ອກີ້ນີ້ນະ ລາວວ່າແບບນັ້ນ ແບບລຸງເວົ້າຫັ້ນ. ໂດຍ. ຄັນຈ້າງຄົນອື່ນກໍ່ນະ ຄັນຈ້າງລາວກໍ່ ລາວກໍຊິແຕ່ງໃຫ້ງາມລາວວ່າ. ໂດຍ. ງາມ. ຄັນສົມມຸດວ່າໃຫ້ລາວ ເຮົາເວົ້າພື້ນແດ່ ສົມມຸດວ່າໄດ້ເງິນ ຄັນສົມມຸດວ່າເອົາຊ່າງລາວ ລາວເຮັດງາມເລີຍລາວວ່າ. ເອີ ງາມເລີຍ ແມ່ນ ງາມເລີຍ. ເອົາຊ່າງລາວ ລາວເຮັດງາມເລີຍ ແຕ່ເພິ່ນວ່າເງິນເຮົາແຫຼະບາດນີ້ ແຕ່ມີເງິນນັ້ນລະ. ໂດຍ. ຂະມັງແລ້ວເນາະ. ໂດຍ. ຂະມັງກ່ອນເອົາ ມີແຕ່ຫຼັງຄາກໍດີໃຈຫຼາຍແລ້ວ ເຊົ້າໄດ້ຈະກິນ ບໍ່ໄດ້ກິນຮອດເຂົ້າ. ດີໃຈ ດີໃຈໄດ້ເຮືອນ. ເອີ ໝົດຊຸຄູ່ຊຸຄົນຢູ່ໃນເຮືອນບໍ່ໄດ້ກິນຮອດເຂົ້າເຊົ້າ. ກິນໄດ້ແຕ່ຜູ້ດຽວເນາະ ແຕ່ກິງ ກິນຄັກຂະໜາດໃດແຕ່ກິງນີ້. ຈິງກິນມັນ ແຕ່ພໍ່ກັບເຮົານີ້ບໍ່ໄດ້ກິນ. ເອີ ຕື່ນເຕັ້ນເນາະ. ຕື່ນເຕັ້ນ ບໍ່ເຄີຍເຫັນ. ເອີ ບໍ່ເຄີຍຝັນວ່າຊິໄດ້ຫຼັງຄາ. ບໍ່? ໂດຍ. ໄລ່ໆ ລຸງໄລ່ລວມໆເບິ່ງແລ້ວນີ້ ມັນຊິຕົກຢູ່ປະມານ 40-50 ລ້ານນະ ສະເພາະຫຼັງຄາເຮືອນເຈົ້ານະ. ໂດຍ. ແຕ່ຫວຽດກໍເວົ້າວ່າສອງຜົວເມຍ ກິນເຂົ້າແລ້ວແມ່ເອີຍ ຊຸມເຈົ້າຄືບໍ່ກິນ ຫັ້ນເດ້ຂອງກິນປະແມ່ນຢູ່ໃນໝໍ້ ຈົ່ງແມ່ນໃຫ້ຊຸມເຈົ້າລະ. ໂດຍ ໂດຍ. ວ່າກິນບໍ່ຄິດຫິວເລີຍວ່າ ແບບວ່າມັນ ກືນນ້ຳລາຍ ມັນອີ່ມກ່ອນແຫຼະ. ໂອ້ ມັນຕື່ນເຕັ້ນ. ໂດຍ ເວົ້າບໍ່ອອກ ມັນຕື່ນເຕັ້ນແຫຼະ. ກິນເຂົ້າ ກືນເຂົ້າກໍບໍ່ລົງແຫຼະ. ດີໃຈໄດ້ຫຼັງຄາ. ໂອ້ ບໍ່ ຄັນສົມມຸດວ່າເຈົ້າບໍ່ພໍ້ອັນລຸງນີ້ ເຈົ້າຄິດວ່າເຈົ້າຊິໄດ້ບໍ່? ຄືຊິບໍ່ໄດ້ດອກຊາດນີ້. ເນາະ ຄືຊິບໍ່ໄດ້ດອກຊາດນີ້. ເອົາ ອັນທີ່ຊື້ເຄື່ອງມັນມານີ້ກໍຊິຖິ້ມຊື່ບໍ່ ຊະ ຄິດວ່າໃນໃຈ ປະຢູ່ໃນນີ້ຫັ້ນລະ. ບາງຂະໜາດເຮືອນນ້ອຍນີ້ກໍຍັງເອື້ອຍນ້ອງຊ່ອຍນີ້. ຮະ? ນີ້ເຮືອນຫຼັງນ້ອຍນີ້ກໍຍັງ ເຮືອນຫຼັງນີ້ນະ? ໂດຍ. ບໍ່ ເຮັດຕັ້ງແຕ່ຕະກີ້ຍັງນ້ອຍພຸ້ນວ່າຫຼັງນີ້ນະ? ຕະກີ້ຍັງນ້ອຍ. ໂດຍ ໂດຍ. ອັນນັ້ນ ມາລາວເອົາມາກວດ M100 ໃຫ້ຜົວ ກະຜົວວ່າກິນບໍ່ໄດ້ດອກ ຈະດອກກະເພາະຊິເກີນວ່າເຂົ້າຍັງບໍ່ທັນຕົກໃນທ້ອງ. ເພິ່ນບໍ່ກ້າກິນ ມາລາວວ່າກິນມາ ລຸງວ່າກິນ M100 ນີ້ ຫຼານຊື້ມາໃຫ້ ບໍ່ກ້າກິນວ່າເຂົ້າຍັງບໍ່ທັນຕົກຢູ່ໃນທ້ອງ. ໂດຍ ຢ້ານກະເພາະຂຶ້ນ ຢ້ານກະເພາະຂຶ້ນ. ໂອ້ຍ ພີ່ນ້ອງ ເອີຍເນາະ ເຊົ້ານີ້ບໍ່ໄດ້ກິນຮອດເຂົ້າ ຕອນທ່ຽງນີ້ກິນ. ຕອນທ່ຽງນີ້ກິນລົງແລ້ວ ຕອນທ່ຽງນີ້ ກິນກໍກິນໜ້ອຍດຽວ ກິນໜ້ອຍດຽວ. ໂດຍ. ມັນຕື່ນເຕັ້ນປານນັ້ນບໍ່ດຽວນີ້? ຕື່ນເຕັ້ນ ຄືນນີ້ຈົນນອນບໍ່ຫຼັບລຸງເອີຍ. ໂອ້ ເພາະວ່າເຮົາເວົ້າເອົາ ເຮົາເວົ້າອີ່ຫຼີ. ໂດຍ. ຊ່ຳນີ້ແຫຼະ ບໍ່ 7 ໂມງຫວຽດໂທ ໂດຍ ວ່າ ອ້າຍນ້ອຍ ມື້ອື່ນເຂົາເບິ່ງເຮືອນເຈົ້າເດີ ໄປໃສ່ຫຼັງຄາເຮືອນວ່າ. ໂດຍ ໂດຍ. ບາດນີ້ ໂອ້ ນອນບໍ່ຫຼັບສອງຜົວເມຍນະ. ໂດຍ. ຄອບຄົວກໍຊື້ M100 ສອງຂວດ ນອນບໍ່ຫຼັບເລີຍ. ບໍ່? ໂດຍ ຈົນແຈ້ງ. ອ້າຍນ້ອຍກໍນອນບໍ່ຫຼັບຄືກັນ? ນອນບໍ່ຫຼັບ. ບໍ່ຄິດບໍ່ຝັນວ່າຊິໄດ້ຄວາມຈິງອີ່ຫຼີ. ໂດຍ. ຄັນສົມມຸດວ່າດ້ວຍກຳລັງຕົວເອງນີ້ ຄິດວ່າຊາດນີ້ຍັງບໍ່ໄດ້ດອກເນາະ. ຄືວ່າຊາດນີ້ບໍ່ໄດ້ນະ. ຄິດວ່າຊິໄດ້ຢູ່ເຮືອນນ້ອຍນີ້ເນາະ. ຄືຊິໄດ້ເຮືອນນ້ອຍນະ. ຄັນລູກ ຄິດອີ່ຕອນພໍ່ແມ່ ຄັນໄດ້ລູກໄດ້ເມຍກະລູກອັນລະ ລະຊອຍເນາະ. ໂດຍ. ຢູ່ນຳລູກອັນລະ. ຫ້ອງນ້ຳລາວກໍສັ່ງອັນທໍ່ສ້ວມລາວກໍມາແລ້ວພີ່ນ້ອງເອີຍ ອັນສີ່ທໍ່ເນາະ. ລູກມາຊື້ໃຫ້. ໂອ້ ລູກຊາຍຊື້ໃຫ້. ໂດຍ ໂດຍ. ແຕ່ເຫິງລະໄດ້ນັ້ນນະ. ດີໃຈແຮງເນາະ. ດີໃຈແຮງ. ຄັນໄດ້ກໍ່ຂຶ້ນມານີ້ ໃສ່ບານປະຕົງປະຕູແຮງຊິດີໃຈຄັກເລີຍເນາະ. ໂອ້ຍ ໄຫ້ສະຫຼົບພຸ້ນລະ ບໍ່ເຄີຍໄດ້ຢູ່ເຮືອນແບບນີ້ ໄຫ້ຈົນສະຫຼົບ. ໂດຍ. ໂອ້ຍ ເວົ້າຢ່າງນັ້ນແຕ່ກີ້ແມ່ເຈົ້ານະ ໄປໃສນະ ມາຄຸຍນຳກັນກ່ອນ ແມ່ນຫຍັງອັນນີ້ນະ? ໂອ້ ບໍ່ໄດ້ໄປໃສ ຊິເບິ່ງລຸງ. ບໍ່? ໂອ້ໂຫ ໃສ່ຊຸດແມ່ພີ່ນ້ອງເອີຍ. ໂອ້ ມີເສື້ອໃສ່ແລ້ວ ບໍ່ໄດ້ໄປໃສ. ເບິດສ່ຳນີ້ບໍ່? ສ່ຳນີ້ແລ້ວ. ຫຼານຄືບໍ່ຊັກຊັ້ນນະ? ໄປ ທີມງານໄປຫາ ພາໄປຊ່ອນປາກໍບໍ່ໄດ້ຈັກອັນ ຈັກໂຕ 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 ບໍ່ໄດ້ສັກເລີຍ. ລະວອນ ເຈົ້າໄປໃສ່ຢູ່ບໍ່ລູກຫຼານ ກະລັບໜູມື້ນີ້? ໃສ່ ໃສ່ ໃສ່. ເຂົາເອີ້ນນ້ອງລະໄປໃສ່ ວ່າໄປໃສ່ທາງໃດນະ? 11 ບ່ອນເຮົາໃສ່. 11 11. ຄັນມັນຖືກສະເພາະປີ້ງນະ ມື້ອື່ນນະ ລຸງຊິມາແຕ່ເຊົ້າເດີ. ລຸງຢ່າວ່າ ເວົ້າອີ່ຫຼີ ລຸງຊິມາແຕ່ເຊົ້າອີ່ຫຼີ ມື້ອື່ນນະ. ຢ່າວ່າ ຈັກໜ້ອຍມັນຂີ້ຊ່ວຍ. ອໍ ໜູຊິບໍ່ຖືກ. ໂອ້ ບໍ່ກ່ຽວ. ໂອ້ຍ ມັນ ຮະ ກ່ຽວ ກ່ຽວບໍ່? ແລ່ນໃສ່ມາສາມສີ່ ນີ້ ສົມມຸດວ່າລາວເທິງນີ້ ຖືແທ້ໆເດີ ລາວເທິງນະ. ສົມມຸດວ່າໄປຫາຊ່ອນນີ້ ຄັນໝູ່ວ່າ ເອົານຳເດີ ເອົາໂຕເທິກໂຕແມ່ ຢ່າໄປເອົາເດີ ຈະໄດ້ມັນມີລູກ ແຮງບໍ່ໄດ້ເລີຍ ຖືໄດ້ລາວເທິງເດີ. ແມ່ນບໍ່? ລຸງເຊື່ອບໍ່ ນ້າບ່າວຜູ້ທີ່ເອົາເມຍແລ້ວນະ ຜູ້ໄກເຮືອນນັ້ນແຫຼະ ເກີນແມ່ ແມ່ເຮົາ ໂດຍ ແລ້ວວ່າ ເອົາໂຕຜູ້ເດີ ບໍ່ຕ້ອງເອົາໂຕເມຍເດີ ມາໃຫ້ມັນເອົາລູກກ່ອນເອົານະ. ໂດຍ ບໍ່ໄດ້ຈັກໂຕ ບໍ່ໄດ້ຈັກໂຕ ວ່າ ໂອ້ຍ ເອົ້າ ເພິ່ນຖືຊະບໍ່ດຽວນີ້ນະ? ຖື ລາວເທິງກັບໄປຫາ ບໍ່ໃຫ້ ບໍ່ໃຫ້ທ້ວງ. ໂດຍ ບໍ່ໃຫ້ທ້ວງ. ຄັນທ້ວງນີ້ຄືຈະກັບມາໂລດມື້ນັ້ນນະ. ຄືຄັນທ້ວງນີ້ຄືຊິບໍ່ຖືກລະ. ບໍ່ກ່ຽວ ອັນນີ້ມັນໃສ່ວິດແຫຼະ. ແບບເມຍນ້າບ່າວ ເຫັນບໍ່ ຜູ້ໄກເຮືອນແມ່ເຮົານະ. ນີ້ ບໍ່ໄດ້ຊ້ຳເຈົ້າ. ຄັນແມ່ບໍ່ໄກ ຜົວອ້າຍວ່າ ແມ່ນຈິງ ເບິ່ງມື້ເຮົາກິນນຳເດີ ບໍ່ຖືກຈັກໂຕ. ຊ່ວຍລະຖືໄດ້ນັ້ນນະ ລົງມາ. ໄປຫາກິນໝູ່ທ້ວງກໍຖື. ໂດຍ ໂດຍ. ລຸງ ໂດຍ ໃສ່ກະປູນະ ຫົກຫຼັງ. ໃສ່ກະປູຫົກຫຼັງບໍ່? ແມ່ນ ໃສ່ມັນ. ມື້ອື່ນນະໄປຮຽບຮ້ອຍໂລດ ເອົາມາຂົ້ວໂລດມື້ອື່ນນະ ກະປູນະ ກະປູນະ. ບໍ່ແລ້ວ ເອົາກະປູນະມາຂົ້ວ ໜູບໍ່ກິນ ເອົາກະປູມາຂົ້ວຄືນ ມາຂົ້ວກິນຄືນລູກຫຼາເນາະ. ບໍ່ໄດ້ວ່າເອົາໜູມາຂົ້ວເດ້ ເອົາກະປູນະມາຂົ້ວ. ໂດຍ ໂດຍ ໂດຍ. ເອົາ ດີໃຈບໍ່ ສອງຄົນນ້ອງນີ້ ອັນວ່າລຸງເຮັດຫຼັງຄາເຮືອນໃຫ້ນີ້? ດີໃຈ. ດີໃຈບໍ່? ຄິດບໍ່ວ່າຊິເຄີຍ ວ່າຊິໄດ້ແບບນີ້? ບໍ່ຄິດເລີຍ. ແມ່ເຈົ້າຈົນນອນບໍ່ຫຼັບດອກ ກິນເຂົ້າກໍບໍ່ລົງແລ້ວຫວາ. ຂ້ອຍບໍ່ໄດ້ກິນເຂົ້າ ຍນອນຫຼັບ ຂ້ອຍບໍ່ໄດ້ຍິນອີ່ຫຍັງລາວໂທນະ. ຂ້ອຍບໍ່ຮູ້ອີ່ຫຍັງ ຜູ້ສາວວຽງໃຜຊິຮູ້ເນາະ. ໂດຍ ນອນຫຼັບເລີຍ. ມີແຕ່ວ່າ ຄັນວ່າອ້າຍນ້ອຍມານັ້ນ ເຈົ້າໃຫ້ອັນວ່າອ້າຍນ້ອຍ ອັນວ່າຖາມເຂົາເບິ່ງດູວ່າມີໂຕລາຄາມັນຖືກກວ່ານີ້ບໍ່ ແຫຼະເອົາໂຕສະເພາະ ບໍ່ມີ ບໍ່ເອົາໂຕເປັນສີ. ໂດຍ ບໍ່ເອົາໂຕເປັນສີນະ ອັນໂຕອັນນີ້ມັນນະ ໂຕແຜ່ນໃຫຍ່ມັນນະ ບໍ່ເອົາເປັນສີ ແຕ່ຂອບມັນເອົາເປັນສີ. ໂດຍ ສີຫຍັງກໍໄດ້ ເຈົ້າຢາກເອົາສີນ້ຳເງິນ ສີຫຍັງກໍໄດ້ ເຂົາແຕ່ງໃຫ້ມັນງາມຢູ່ດອກ. ໂດຍ ເນາະ ແຕ່ກິກເນາະ. ເອົາຂອບເຮືອນນີ້ເດ້ລູກຫຼ້າ ຂອບສັງກະສີນີ້ ເຮົາຊິເອົາສີຟ້າ ສີ ດິນ ສີຫຍັງກໍແລ້ວແຕ່ຫັ້ນນະລູກຫຼ້າ. ແບບໃດສີດິນ ປ້າຍ ສັງກະສີ ແຕ່ວ່າ ໂອ້ຍ ສີດິນນັ້ນແຫຼະ ອັນປາຍຂອບສັງກະສີ ມາເຈາະສັກປູນ ແລ້ວສັງກະສີກລອກ. ໂດຍ ປູນຕາມອັນນະ ປູນກໍເບິ່ງໃນໄກໃນສີ ທັງພື້ນມັນນະ ເຂົາບໍ່ໄດ້ຢຽບໃຫ້ເຮົາເດ້ລູກຫຼ້າ ທັງພື້ນມັນກໍຂາວຄືເກົ່າເດ້. ທັງເທິງນະ ຄັນສົມມຸດວ່າຕົວເອົາສັງກະສີເປັນສີນັ້ນ ທາງເທິງນະ ສີມັນນະເປັນສີດິນ. ຖ້າ ດຽວລຸງເຈົ້າຊິບອກ ລຸງຊິເວົ້າສູ່ຟັງ ຄັນສົມມຸດວ່າຈະເອົາ ມັນເປັນສີເນາະ ຕົວທີ່ມັນເປັນສີນັ້ນ ມັນເປັນແບບນີ້ຄືເກົ່າ ມັນ ທາງລຸ່ມມັນກໍເປັນແບບນີ້ ແຕ່ທາງເທິງມັນເປັນສີແມ່ນບໍ່? ແມ່ນ ແຕ່ວ່າມັນຊິເຮັດໃຫ້ ໂດຍ ສັງກະສີເຮົານະ ມັນເພໄວ ອັນໂຕມີສີນະລູກອະ. ຄັນໂຕບໍ່ເປັນສີ ຄັນໂຕສີຂາວໆນະ ມັນບໍ່ເພງ່າຍ ເພາະວ່າເຮົາ ໂຕຊິເຫັນບໍ່ຊະ ໂຕມຸງຢູ່ເທິງຫຼັງຄາພຸ້ນ ໂຕຊິຂຶ້ນໄປເບິ່ງບໍ່? ໂຕຊິຂຶ້ນຕົ້ນພ້າວເບິ່ງຊຸມື້ບໍ່? ລຸງຖາມແດ່ບໍ່? ເອົາຂອບມັນຊື່ກໍພໍ ຂອບມັນນະ ຂອບສີ. ລຸງວ່າລາຍຄື ລຸງໄປເບິ່ງຢູ່ເຂົານັ້ນເຫັນເລີຍ. ເອີ ເຫັນຢູ່ ແຕ່ເວົ້າເຖິງວ່າ ເຈົ້າຊິຂຶ້ນໄປແຍງຊຸມື້ບໍ່? ເຈົ້າເລີກໂຮງຮຽນມານະບໍ່? ລຸງຢາກຖາມແດ່ ເຈົ້າຊິຂຶ້ນໄປແຍງ 3-4 ປີ ເຈົ້າຊິຂຶ້ນໄປແຍງບໍ່? ແຕ່ລະມື້ ແຕ່ລະມື້ນະບໍ່? ໂອ້ ເອົາປະຢັດລົງອີກເນາະ. ເອີ ຕ້ອງໄດ້ກໍ່ໝົດເຮືອນຫຼັງຄານີ້ແຫຼະ ຊິໄປເບິ່ງ. ເອີ ກໍນັ້ນຈັ່ງວ່າ ໄປຊິໄປເບິ່ງເນາະ. ໂອ້ ແລ້ວມັນເປັນສີຫຍັງໃນເທິງນີ້ເນາະ? ນະ ຢ້ານວ່າ ໃນຊະນວນນະ ລົງປາຕັ້ງປາ ສີຂາວກໍໄດ້ ເນາະ. ແມ່ນ ສີຂາວກໍໄດ້ລູກຫຼ້າ ເອົາຂອບມັນ ຂອບມັນສີ ເຈົ້າມັກສີຫຍັງ? ແມ່ນ ສີຫຍັງແດ່? ໂດຍ ອັນນີ້ລະມາລະ ແມ່ນບໍ່? ກູຮູ້ແຕ່ສຽງລົດແລ້ວ ຮູ້ແຕ່ສຽງລົດ ຈຳສຽງລົດໄດ້ພຸ້ນນະ ຊຸມເຈົ້ານະ. ສີລົດ ສີໄຟກໍຮູ້ເລີຍວ່າລົດລາວ ສຽງລົດກໍຍັງຮູ້ເລີຍ ລາວຂີ່ແບບໃດນະ. ລະມາແລ້ວພີ່ນ້ອງເອີຍ ພຸ້ນນະ ໄອ້ນ້ອຍມາເລີຍ. ໂອ້ ໂອ້ ໃຜເດ້ໂທມາພີ່ນ້ອງເອີຍ ບ່າວບຸນສາລະວັນ. ໂດຍ ໂດຍ ບ່າວບຸນ ສະບາຍດີ. ສະບາຍດີ. ໂດຍ ໂດຍ ຕາຍເຫຼືອຕົວໜຶ່ງ. ໂດຍ ກຳລັງອັນວ່າຢູ່ເຮືອນນີ້ແຫຼະ ຢູ່ເຮືອນນ້ອງເຕັງຈິງນີ້ ອັນກຳລັງວ່າມາຄຸຍກັນເລື່ອງຫຼັງຄາເຮືອນກ່ອນ. ເຈົ້າຢູ່ໃສເຈົ້ານະ? ເຮືອນນ້ອງເຕັງຈິງ ເຮືອນນ້ອງເຕັງຈິງ. ໂອ້ ໂດຍ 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 ໂອເຄ ຖ້າແດ່ເດີ. ໂດຍ ໂດຍ ເຈົ້າ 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 ໂດຍ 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 ເຂົາປີ້ງເອົາປານະ ປີ້ງເອົາເດີ ປາເດີ. ຂ້ອຍມັກປີ້ງເອົາ ຂ້ອຍມັນມັກຮຽບຮ້ອຍແລ້ວລະ. ໂດຍ ເອົ້າ ໄອ້ນ້ອຍ ສະບາຍດີເດີ ເດີ. ໂດຍ ຂາຍຈົນຂາຍຈົນໝົດ ເຫຼືອຕົວໜຶ່ງ ເຫຼືອຕົວໜຶ່ງ ຍັງຂາຍບໍ່ເບິດ. ໄດ້ຫຍັງມາກິນເຈົ້ານະ? ໄດ້ສະໝອງງົວ. ໃສ? ນີ້ເດ້. ອໍ ຍັງບໍ່ທັນໄດ້ ອໍ ຍັງນີ້ຢູ່. ອໍ ໂດຍ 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 ເອົາ ກໍມີຫຼັກມັກກິນນີ້ແຫຼະວະ. ແຕ່ວານນີ້ ເອີ ຝາກຕູ້ເຢັນມ້ຽນ ຝາກຕູ້ເຢັນໄວ້ ຊິມາເຮັດກິນແລງ. ແມ່ນ ໄດ້ຍິນວ່າມື້ຄືນນອນບໍ່ຫຼັບ ຊະວ່າເຂົາຊິມາເຮັດຫຼັງຄາໃຫ້. ຮະ? ແມ່ນ ນອນຈົນບໍ່ຫຼັບ ຈົນເມື່ອຍ ຈົນຕາລາຍຢູ່ດຽວນີ້. ໂອ້ຍ ພິໂລດໂພ. ໂອ້ ມັນເຮັດຄັກອີ່ຫຼີເນາະ ມັນເຮັດເນາະ. ໂດຍ ຄັກ ຄັກ ໄວພ້ອມ. ເອີ ໂອ້ ຄັນມັນ ອັນມັນສະເໝີນະ ມັນແລ້ວແລ້ວ. ດຽວ ອ້າຍ ອັນວ່າເຈົ້າມີເບີລາວນະ ເຈົ້າໂທໄປຫາເຮົາແດ່ວ່າ ເຮົາຢ້ານເງິນມັນບໍ່ພໍແລ້ວ ຢ້ານມັນຂາດຫຼາຍນະ. ເຮົາຢາກເອົາສັງກະສີນະ ເອົາສັງກະສີໂຕທີ່ມຸງເຮືອນນະ ເອົາເປັນສີຂາວເລີຍ. ເອີ ບໍ່ຕ້ອງເອົາເປັນສີຫັ້ນນະ. ເອີ ໄດ້ ໄດ້. ເອົາເປັນ ບໍ່ຕ້ອງເອົາສີນັ້ນສີນີ້ເດີອ້າຍ. ເອົາສີຂາວແຫຼະ ຂອບມັນນະ ເຮົາຈັ່ງເອົາສີ. ຊຸມເຈົ້າມັກສີຫຍັງຈັ່ງເອົາ ອັນຂອບຕົວລົບມັນ ລົບຂ້າງມັນນີ້. ໄດ້ ໄດ້. ເພາະວ່າເຮົາແຕ່ງທັງຂ້າງ ມັນງາມທັງຂ້າງນີ້ກະ ທັງຫຼັງເຮືອນນະ ມັນເຮົາບໍ່ສໍ້ຢູ່ແລ້ວແມ່ນບໍ່ລະ? ໃຫ້ລາວໂທເວົ້າກ່ອນ. ບໍ່ ມີແຕ່ວ່າເຮົາ ດຽວເຮົາຊິໂທມາບອກເຈົ້າກ່ອນເທື່ອໜຶ່ງ ດຽວເຈົ້າຈຶ່ງຄຸຍກັບລາວ. ໃຫ້ລຸງໂທບອກເຈົ້າເທື່ອໜຶ່ງ ແລ້ວເຈົ້າໂທວຽດ. ໂດຍ ເພາະວ່າເຮົາ ໂດຍ ເບົາໄລ. ໂດຍ ໂດຍ ໄປກ່ອນ ໄປກ່ອນ. ໂດຍ ອັນວ່າ ມັນເຮັດຄັກໄດ້ຖີ່ເນາະ. ໂດຍ ເຮົາບໍ່ຢາກໃຫ້ ໂອ້ ຄັນສົມມຸດວ່າເອົາໂຕຖືກນັ້ນ ລາຄາແມັດລະ 80 ນະ ໃຫ້ມັນເອົາໂຕສີຂາວເລີຍ ບໍ່ຕ້ອງເອົາເປັນສີ ມັນຈະ ມັນບາງໂພດຫັ້ນນະ. ເພາະວ່າມັນສີມັນເຄືອບຂຶ້ນມາກໍໜາເຕີບແລ້ວແມ່ນບໍ່ອ້າຍ? ແມ່ນໆ. ຄັນເຮົາເອົາບາງເດ້ ມີແຕ່ເຫຼັກຢ່າງດຽວນະ ມັນຈັກມິນຈັກມິນມັນກໍໄລ່ສ່ຳນັ້ນເລີຍ. ແລ້ວຄວາມທົນທານມັນກໍຊິດົນກວ່າອັນໂຕທີ່ເປັນສີ. ແມ່ນໆ ມັນເວົ້າແນວນັ້ນໄດ໋. ໂດຍ. ຫວຽດມັນເວົ້າແນວນັ້ນ. ໂດຍ ເອົາໂຕຂາວລ້ວນເລີຍແຫຼະ ຂອບມັນນະ ເຈົ້າຢາກໄດ້ຂອບສີຫຍັງເຈົ້າກໍບອກເຂົາ. ແມ່ນ. ເອົາຂອບທີ່ແຕ່ງຂອບມັນນີ້ນະ. ເຈົ້າຢາກໄດ້ສີຫຍັງກັບສີແດງສີນັ້ນສີນີ້ ເຈົ້າກໍບອກເຂົາ ເຂົາເອົາສະເພາະຂອບມັນໂຕນັ້ນນະ. ມີແຕ່ວ່າມັນວ່າ 19 ລ້ານນະແມ່ ແຕ່ຈິງເນາະ. ໂດຍ ສັ່ງເຄື່ອງນະ 19 ລ້ານແຫຼະ. 19 ລ້ານ. ແຕ່ວ່າ ລາວສັ່ງເຄື່ອງນະລຸງເນາະ. ຊິສັ່ງເຄື່ອງມາໃໝ່ນີ້ 19 ລ້ານ. 19 ລ້ານ. ສັ່ງໃໝ່ອີກ. ແລ້ວເຮົາຢາກໃຫ້ລາວ ອັນເຈົ້ານະໂທໄປເວົ້າກັບລາວວ່າ ເງິນມັນຢ້ານມັນບໍ່ພໍນະ. ຫຼັງສັງກະສີນີ້ ເອົາໂຕເປັນສີຂາວລ້ວນເລີຍນະ ລາຄາເທົ່າໃດ? ໄດ້ໆ. ເຮົາບໍ່ເອົາໂຕສີນະ ເວົ້າງ່າຍໆຊະເນາະ. ເອົາໂຕລະ ອັນລາຄານີ້ນະ ເງິນເພິ່ນບໍ່ພໍ ເພິ່ນໄປໄລ່ເບິ່ງເງິນເດີ. 19 ລ້ານ. ລາວໄລ່ເຫຼັກອີຫຍັງ ນັອດນະ ຄົບເບິດເລີຍບັດນີ້ນະ. ຄົບໝົດເລີຍ ບໍ່ໄດ້ຕິຫຍັງອີກ. ຄົບເບິດເລີຍນະ ແບບວ່າ 19 ລ້ານນີ້ຄືລາວເຮັດໃຫ້ລະອຽດເບິດ ລາວວ່ານະ. ທັງໄມ້ເຊີລົງເຊີລ່າທຸກຢ່າງເບິດເລີຍນະ 19 ລ້ານ. ແຕ່ນ້ອງນະ ຄືສັງກະສີນະ ຢ້ານວ່າມັນແພງໂພດແຫຼະ ເຮົາເອົາແມັດໜຶ່ງມັນແພງນະ ຢ້ານເງິນເຮົາບໍ່ພໍ. ແມ່ນ. ແລ້ວເຮົາຈະໄປຄຸຍກັນວ່າ ເຮົາບໍ່ເອົາສີ ເຮົາຢາກໄດ້ແຕ່ສັງກະສີບໍ່ເປັນສີນະ ສັງກະສີຂາວລ້ວນເລີຍ. ຂາວລ້ວນເນາະ. ແລ້ວມັນແມັດໜຶ່ງເທົ່າໃດຫັ້ນນະ? ໄດ້ໆ. ໂດຍ ແມັດໜຶ່ງເທົ່າໃດແຫຼະ ຄັນສົມມຸດວ່າລາວເວົ້າວ່າແມັດເທົ່ານັ້ນເທົ່ານີ້ແຫຼະ ກະຄັນມັນຫຼຸດລົງມາອີກກະ ມັນກະຊິໄຄແດ່ແມ່ນບໍ່ລະ? ໂດຍ. ເພາະວ່າມື້ນັ້ນເຮົາກໍຈົກເງິນຊື້ອັນວ່າ ໂອ້ ເຫຼັກມາມື້ນັ້ນເອງ. ມັນຫຼາຍແລ້ວ. ໂດຍ. ສົມມຸດວ່າເຮົາເວົ້າສັກສີ ຄັນລາວວ່າແພງ ເຮົາກໍຂໍນຳລາວອີກ. ໃຫ້ລາວຫຼຸດອີກ. ແມ່ນ ມີແຕ່ວ່າອ້າຍນ້ອຍຄຸຍກັບເພິ່ນ ພໍ່ເຈົ້ານະ ຄຸຍກັບເພິ່ນ ຄືວ່າເງິນຜູ້ໃຫຍ່ເພິ່ນບໍ່ພໍ ເງິນທີ່ເພິ່ນຊ່ວຍເຫຼືອນະ ເພິ່ນບໍ່ພໍ. ຊ່ວຍເຫຼືອກໍ ເຮົາກໍເວົ້າວ່າແນວນີ້ ລາວກໍບໍ່ພໍເງິນ ລາວຊິຊ່ອຍສ່ຳນີ້ ລາວເຈົ້າຫຼຸດໃຫ້ຂ້ອຍແດ່ວ່າ. ວ່າຫຼຸດໄດ້ເທົ່າໃດຊີ້ນະ. ເຮົານະຊິຄຸຍກັບລາວນະ ເຮົາເວົ້າກັບລາວບໍ່ໄດ້. 19 ລ້ານອີກ. ແມ່ນ. ໂຕ 19 ລ້ານຕ່າງຫາກວ່າ. 19 ລ້ານຄ່າຊ່າງນະບໍ່ກ່ຽວ. ອັນນີ້ເຄື່ອງ 19 ລ້ານອີກ. ເຄື່ອງອີກ 19 ລ້ານອີກ. ອັນນີ້ເພິ່ນຊ່ວຍໝົດເງິນຫຼາຍແລ້ວ. ຄັນ ໂດຍ. ເຮົາ ຖາມມັນກ່ອນ. ຄັນເຮົາຊາດນີ້ບໍ່ໄດ້ດອກ. ບໍ່ໄດ້ແທ້. ມີແຕ່ວ່າຄ່າເຄື່ອງນະ ຂໍຫຼຸດລົງອີກໄດ້ບໍ່? ຄັນວ່າບໍ່ຊັ້ນກໍເຈົ້າເອົາສັງກະສີໂຕເປັນ ລູກນ້ອງໃຫ້ນ້ອງກູນັ້ນ. ໂອ້ຍ ລາວຈົມລູກສາວລາວ ພີ່ນ້ອງເອີຍ. ໂດຍ ເອົາສັງກະສີ ເອົາໂຕສີຂາວລົງມາຫັ້ນ ໃຫ້ມັນຖືກລົງແດ່ຫັ້ນນະນ້ອຍ. ເຮົາກໍເວົ້າງ່າຍກໍຄື ຄ່າຊ່າງຢ່າງດຽວ ຢ່າງດຽວທີ່ເພິ່ນມາເຮັດເຮືອນເຮົານີ້ກໍ 19 ລ້ານນະ ແມ່ນບໍ່ອ້າຍ? ຊິສັ່ງເຄື່ອງມາອີກ 19 ລ້ານ ມັນກໍ 38 ລ້ານ. ໂອ້ຍ. ສັງກະສີແບບໃດກໍຢ່ານະ ລຸງ ຊິວ່າມັນໄດ້ຢູ່ໄດ້ນອນແລ້ວກໍພໍ. ເອົາສີຂາວຫັ້ນ ອັນວ່າຄັນສີຂາວມັນຖືກລົງກໍເອົາສີຂາວເລີຍເນາະເດີ. ເອົາສີຂາວນະ ຊ່າງເຮັດຫ້ອງນ້ຳກໍມີ ແລ້ວກໍບອກວ່າເອົາສີຂາວ ຂອບມັນນະ ເຈົ້າຢາກແຕ່ງແບບໃດກໍໄດ້ ລາວວ່າຫັ້ນ ບໍ່ຕ້ອງເອົາເປັນສີ. ຄືເຂົາເປັນຊ່າງ ເຂົາແນະນຳມາບອກແບບນີ້ນະ. ບໍ່ໄດ້ ມັນເວົ້າໄດ້ນີ້ໄດ໋ ໂຕສີຂາວແພງກວ່າໂຕເປັນສີໄດ໋. ແມ່ນບໍ່? ເອີ ມັນວ່າໂຕສີຂາວແພງກວ່າ. ບໍ່ ມັນກໍມີເກດຄືກັນ. ເອີ ເກດມັນດີນະ. ວ່າງ່າຍວ່າ ຄັນໂຕສີຂາວ ຖືກກວ່າ ຫຼືຫາເບິ່ງໂຕມັນຖືກ ຊິຖາມໂຕ ບໍ່ ໂຕທີ່ມັນຖືກກໍມີ ໂຕມັນນັ້ນນະ ມັນກໍຕ້ອງມີຢູ່ແລ້ວລະ. ຊ່ອຍຫຼາຍແລ້ວຈະເອົາໂຕແພງຫຼາຍ. ອັນນີ້ເພິ່ນຊ່ອຍສ່ຳໃດລະກໍສາທຸລະ. ນັ້ນແຫຼະ. ໂດຍ. ດີໃຈ. ເພາະວ່າ ເອົາໂຕແພງຢູ່ ທັງນີ້ທັງນັ້ນມັນກໍ ອ້າຍເພິ່ນກໍຊ່ອຍທັງສອງທາງຫັ້ນນະ ຫ້ອງນ້ຳກໍມີກໍແມ່ນ ເຮືອນນີ້ກໍແມ່ນຊີ້ນະ ແບບວ່າເຮົາກໍລຸຕົນອ້າຍລາວ. ອັນນີ້ກໍເກງໃຈນະລຸງນະ. ໂດຍ. ອີຕົນເພິ່ນຄືກັນແລ້ວ. ໂດຍ. ອີຕົນລາວ. ໂດຍ. ລາວຊ່ອຍຫຼາຍ ຊື້ແນວແພງ. ໂອ້ຍ. ເຮົາກໍວ່າຢາກໄດ້ເອົາມັນຖືກໆແດ່ວ່າ ແມ່ນໆ ເອົາໂຕທີ່ມັນແບບວ່າລາຄາຍ່ອມເຍົາແດ່. ກໍເວົ້າງ່າຍວ່າແມັດລະ 65 ພັນນັ້ນກໍ ອັນນັ້ນກໍແຂງຢູ່ໄດ້ໜ້ອຍ ແຕ່ວ່າເຖິງວ່າແຂງ ເອົາໂຕນັ້ນກໍໄດ້. ເວົ້າເຖິງຫັ້ນນະ ເອົາໂຕຖືກກໍໄດ້ນະ. ໂດຍ. ເພາະວ່າ ຂ້ອຍວ່າຈະເອົາໂຕນີ້ແຫຼະເຮັດ ມັນວ່າບໍ່ໄດ້ ມັນວ່າ. ໂດຍ. ບໍ່ເກີນ 2 ປີ ມັນວ່ານະ. ໂດຍ. ວ່າຊິວ່າ ມີແຕ່ວ່າທາສີເຮັດ ຂ້ອຍກໍວ່າ ຊັ້ນລະເຮົາຊິທາສີສັກສີເກົ່າຫັ້ນ ລາວວ່າບໍ່ໄດ້ ມັນບໍ່ເຫິງເນາະ. ກະເທີນເຮັດຈົນມ້າງອອກມ້າງເຂົ້າ ມັນເມື່ອຍ ມັນວ່າ. ໂດຍ ໂດຍ ກໍແມ່ນຄວາມລາວຢູ່ດອກ. ຄັນໃສ່ໂຕນີ້ກໍມີແຕ່ວ່າຕາມນັ້ນແຫຼະ ມີແຕ່ອ້າຍໂທຫາແລ້ວ ຄັນນັ້ນໃຫ້ຕິງກິງໂທໄປບອກເຮົາວ່າແນວໃດ ແລ້ວໃຫ້ເພິ່ນສັ່ງເລີຍ ຄຳວ່ານີ້ ດຽວເຮົາຊິຄຸຍກັບອ້າຍເຮົາກ່ອນ. ອ້າຍເຮົາກໍຍັງບໍ່ທັນຄຸຍກັບລາວຊ້ຳ ອັດສຽງຫາລາວອ່ານເບິ່ງແລ້ວ ລາວຍັງບໍ່ໄດ້ຕອບມາຊ້ຳ ອ້າຍກໍໄດ້ ຈັກເພິ່ນ. ໂດຍ. ຜູ້ນີ້ຈົ່ມຕະຫຼອດນັ້ນລະວ່າ ໂອ້ ເກງໃຈອ້າຍລະ ຊ່ອຍຫຼາຍນະ. ໂດຍ. ຄືໄດ້ຕົ້ນລາວອີກ. ໂດຍ ເຮົາກໍນີ້ແຫຼະ ຈັ່ງວ່າປະຢັດ ປະຢັດໄດ້ຊ່ອຍກັນນ້ອຍໆເນາະ. ປະຢັດ ໂອ້ຍ ເພິ່ນຊ່ອຍເຮົາ ເພິ່ນບໍ່ແມ່ນພີ່ນ້ອງ ເພິ່ນຊ່ອຍຊ່ຳນີ້ກໍສາທຸແລ້ວ. ໂດຍ. ອີ່ຫຼີໄດ໋. ໂດຍ. ບໍ່ແມ່ນ ໄດ້ໂຄງຫຼັງຄາ ໄດ້ໄມ້ເຊລົງເຊລາປິດນີ້ກໍ ທີ່ເຫຼືອເຮົາກໍຈັ່ງຄ່ອຍມີກໍຄ່ອຍກໍ່ຂຶ້ນເນາະ ນ້ອຍເນາະ ຄັນເພິ່ນ ເອົາ ເຂົາວ່ານຳມັນມື້ເຊົ້ານີ້ ເຂົາວ່າ ຄັນມັນເວົ້າວ່າ ຄັນເຈົ້າບໍ່ເຮັດໃໝ່ນີ້ເລີຍແຫຼະ ເທື່ອໜ້າ ມັນເຮັດສັງກະສີແລ້ວແຫຼະ ມັນແພງ ເຂົາຈ້າງເຂົາມັນແພງ ມັນກະເທີນ ມັນເຮັດແລ້ວມັນຈັບໃຫ້ເລີຍອ້ອມນີ້. ໂດຍ ແລ້ວກໍວ່າ ຄັນວ່າເພິ່ນບໍ່ຊ່ອຍໃຫ້ຂ້ອຍຕິດໜີ້ໄດ້ບໍ່? ເພິ່ນວ່າບໍ່ໄດ້ ຂໍຕິດໜີ້ນຳມັນ. ໂດຍ ກະຫັ້ນລະ ກະຫັ້ນລະ ເຖົ້າຈັກຊິເອົາຫຍັງອອກ. ຕິດໜີ້ໄກ່ເລັກນ້ອຍ ບໍ່ເຄີຍລ້ຽງໄກ່ໃຫ້ມັນເດ້. ໂດຍ ໂດຍ ໂດຍ. ເຄີຍລ້ຽງໄກ່ອັບ ມີແຕ່ອັບ ໂດຍ ລ້ຽງໄກ່ຕີໃຫ້ລາວລະ. ໄກ່ຕີກະມັນໄດ້ຊະນະ ມັນໄຫ້ເດ້. ພໍຊິວ່າເອົາຕິດໜີ້ຕັດເທື່ອນ້ອຍ. ໂດຍ ໂດຍ ເອົາ ໂອເຄຊັ້ນນະເນາະ. ໄດ້ ໂອເຄ ອ້າຍ ມີແຕ່ວ່າແນວໃດກໍອ້າຍຄຸຍລອງເບິ່ງວ່າ ຄັນວ່ານັ້ນນະ ນ້ອງຊິໂທມາຫາ ໃຫ້ຄຸຍກັບແຕງກິງແດ່ ຊິຄຸຍກັບອ້າຍເນາະ. ໂອເຄ ເອົາ ສະບາຍດີເດີ ເດີ. ໂດຍ ພີ່ນ້ອງເອີຍ ຄ່ຳມືດຕື່ນຕາເລີຍ ຍັງບໍ່ທັນໄດ້ເມືອຢູ່ ຂາຍໄກ່ ເນາະ ໄປຂາຍໄກ່. ເອົາ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ມີແຕ່ວ່າລຸງຂໍອະນຸຍາດຈົບຄລິບກ່ອນ ພີ່ນ້ອງເອີຍ. ໂດຍ ຄັກອີ່ຫຼີ. ໂດຍ ໂດຍ ຮອບທີສອງນີ້ສອງເສັ້ນ ວ່າຊັ້ນວ່າ ພີ່ນ້ອງເອີຍ ເຫຼືອຢູ່ບໍ່ພໍອີກສອງເສັ້ນເນາະ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວເດີ ພີ່ນ້ອງເດີ ບາຍບາຍ ສະບາຍດີ ຂອບມຸກຂອບໃຈ ຂອບຄຸນ ຂອບຄຸນອ້າຍຮັກລຸງຫຼາຍໆເນາະ ພີ່ນ້ອງ ທີ່ເພິ່ນໄດ້ຊົດໄດ້ຊ່ອຍ. ຊິໂທຫາລາວກ່ອນ ພີ່ນ້ອງເນາະ. ໂດຍ ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.